ຂ່າວ ຄະນະສະເພາະກິດຂອງຂ້າພະເຈົ້າ ຄືຫົວໜ້າກົມຄວບຄຸມພະຍາດຕິດຕໍ່ ຫົວໜ້າສູນວິເຄາະ ແລະ ລະບາດວິທະຍາແຫ່ງຊາດ. ຕາມຂໍ້ມູນທີ່ພວກເຮົາໄດ້ຕິດຕາມມາຮອດມື້ນີ້ ສະພາບການລະບາດຂອງພະຍາດໂຄວິດ-19 ໃນໂລກນີ້ ກໍເຫັນວ່າຍັງສືບຕໍ່ເພີ່ມ ມີກໍລະນີຕິດເຊື້ອພະຍາດ ແລະ ກໍລະນີເສຍຊີວິດຍັງສູງຢູ່ ໂດຍສະເພາະກໍແມ່ນຢູ່ທະວີບຢູໂຣບ ແລະ ຢູ່ທາງສະຫະລັດອາເມລິກາ ໂດຍສະເພາະຍ້ອນມາເຖິງປະເທດຮອບຂ້າງພວກເຮົານີ້ ກໍຄືປະເທດລາວນີ້ ກໍຍັງມີກໍລະນີຕິດເຊື້ອເພີ່ມຂຶ້ນ. ສາເຫດມາເຖິງ ສປປ ລາວ ຂອງພວກເຮົານີ້ ກໍຄືໄດ້ລາຍງານໄປເມື່ອວານນີ້ ພວກເຮົາໄດ້ເລັ່ງໃສ່ຕິດຕາມຜູ້ທີ່ເດີນທາງເຂົ້າມາ ສປປ ລາວ ຂອງພວກເຮົາ. ສະຖິຕິສຳລັບມື້ວານນີ້ນີ້ ມາຮອດຕອນ 5 ໂມງແລງ ຂອງວັນທີ 26 ຖືວ່າມີຜູ້ເດີນທາງເຂົ້າມາ ສປປ ລາວ ຂອງພວກເຮົາທັງໝົດ 9005 ຄົນ. ນີ້ ແລະ ແມ່ນຜ່ານທາງສະໜາມບິນສາກົນ ມີແຕ່ຢູ່ສະໜາມບິນຂອງແຂວງຫຼວງພະບາງ 58 ຄົນ ສ່ວນຢູ່ສະໜາມບິນວັດໄຕ ບໍ່ມີຜູ້ໂດຍສານມາຜ່ານເທົ່າໃດ. ຜ່ານຊາຍແດນນີ້ທັງໝົດນີ້ ທັງພາກເໜືອ ພາກໃຕ້ ພາກຕາເວັນອອກ ເຫັນວ່າມີ 8947 ຄົນທີ່ຜ່ານຊາຍແດນ. ສະເພາະຊາຍແດນລາວນີ້ມີເຖິງ 8103 ຄົນ ຖືວ່າຊາຍແດນທາງບົກນີ້ຈະມີອັດຕາເພີ່ມຂຶ້ນ ໂດຍສະເພາະກໍແມ່ນແຮງງານລາວທີ່ເດີນທາງກັບມາຈາກປະເທດໄທນັ້ນ. ສະນັ້ນທັງໝົດນີ້ ພວກເຮົາກໍໄດ້ປະຕິບັດມາດຕະການໃນການກວດເຊັກຢ່າງເຄັ່ງຄັດໃນການຊາຍແດນນັ້ນ ໂດຍທັງໝົດທີ່ຜ່ານເຂົ້າມານີ້ ບໍ່ມີຜູ້ທີ່ມີອາການໄຂ້ເນາະ ເຮົາສະແກນເບິ່ງອຸນຫະພູມຂອງຮ່າງກາຍ ຖືວ່າບໍ່ມີອາການໄຂ້. ທັງໝົດນັ້ນບໍ່ໄດ້ເຂົ້າໃນນິຍາມຄົນທີ່ສົງໄສ ແລ້ວກໍບໍ່ໄດ້ເອົາມາແຍກຕົວເພື່ອເກັບຕົວຢ່າງ. ພວກເຮົາໄດ້ຢາຍຄູ່ມືໃນການຈຳກັດຕົວເອງ 14 ວັນນັ້ນ ກໍໄດ້ແນະນຳໃຫ້ບັນດາຜູ້ໂດຍສານທັງໝົດນັ້ນ ກັບໄປທ້ອງຖິ່ນຂອງຕົນເອງ ມອບໃຫ້ອຳນາດການປົກຄອງຕິດຕາມປະຕິບັດການຈຳກັດບໍລິເວນ 14 ວັນນັ້ນຢ່າງເຂັ້ມງວດຢູ່ໃນທ້ອງຖິ່ນຂອງຕົນ. ອັນນັ້ນແມ່ນສະພາບຄົນໂດຍສານທີ່ຜ່ານເຂົ້າມາໃນ ສປປ ລາວ ຂອງເຮົາ. ອັນນີ້ສະເພາະທີ່ວ່າມື້ວານນີ້ຜ່ານມານີ້ ພວກເຮົາໄດ້ເກັບຕົວຢ່າງຜູ້ສົງໄສວ່າຈະມີການຕິດເຊື້ອທັງໝົດເປັນ 37 ຕົວຢ່າງ ເຮົາເກັບເຂົ້າມາ. ແຕ່ວ່າທັງ 37 ຕົວຢ່າງນີ້ ເຊິ່ງລວມທັງຜູ້ໃກ້ຊິດກັບກໍລະນີທີ່ຕິດເຊື້ອແລ້ວ ພວກເຮົາບໍ່ພົບເຊື້ອ. ຕົວຢ່າງມາດຕະຖານ 37 ຕົວຢ່າງທີ່ເກັບມານີ້ ບໍ່ພົບເຊື້ອພະຍາດໂຄວິດ ເຊິ່ງວ່າລວມແຕ່ມື້ເລີ່ມຕົ້ນມາຮອດປັດຈຸບັນນີ້ ພວກເຮົາເກັບຕົວຢ່າງທັງໝົດນີ້ແມ່ນ 218 ກໍລະນີ. ໃນນັ້ນແມ່ນພົບຜູ້ຕິດເຊື້ອນັ້ນມີແຕ່ຫົກກໍລະນີ ໝາຍຄວາມຫົກຄົນທີ່ໄດ້ລາຍງານໄປເມື່ອວານນີ້ ທົ່ວປະເທດຂອງພວກເຮົາມີຫົກກໍລະນີນະ ເຊິ່ງໄດ້ລາຍງານວ່າ ທັງຫົກກໍລະນີນີ້ໄດ້ຮັບເຂົ້າປິ່ນປົວຢູ່ໃນໂຮງໝໍ ເຊັ່ນຕົວຢ່າງວ່າຢູ່ໃນໂຮງໝໍມິດຕະພາບ ມີສີ່ກໍລະນີທີ່ເຮົາຕິດຕາມ ໃນໂຮງໝໍແຂວງຫຼວງພະບາງ ມີສອງກໍລະນີ. ບັນດາທ່ານທັງໝົດເຫຼົ່ານີ້ນີ້ ກໍຖືວ່າມີອາການຊົງຕົວ ໝາຍຄວາມວ່າຢູ່ໃນຂັ້ນເບົາບາງ ແລ້ວກໍໄດ້ຮັບການເອົາໃຈໃສ່ຕິດຕາມ ເບິ່ງແຍງດູແລຈາກແພດໝໍຂອງພວກເຮົາຕາມຫຼັກວິຊາການ ແລ້ວກໍໄດ້ອຳນວຍຄວາມສະດວກໃນໂຮງໝໍສອງແຫ່ງດັ່ງກ່າວ. ນັ້ນຂໍໃຫ້ຄວາມຕໍ່ບັນດາທ່ານສຳລັບການເຝົ້າລະວັງຕາມຊາຍແດນ ກໍຄືການປິ່ນປົວ ແລະ ຄຸ້ມຄອງກໍລະນີຜູ້ທີ່ຕິດເຊື້ອໃນຈຳນວນຫົກຄົນທີ່ມີຜົນ. ແລະ ໂອກາດນີ້ຂໍແຈ້ງຂ່າວ ຂໍ້ມູນທີ່ໃຫ້ໄປມື້ວານນີ້ນີ້ ແມ່ນກໍລະນີທີ່ວ່າເພດຊາຍອາຍຸ 41 ປີ ຢູ່ບ້ານຈຳປາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນນັ້ນ ໃນຄວາມເປັນຈິງແລ້ວແມ່ນຜູ້ກ່ຽວໄດ້ໃຫ້ຂໍ້ມູນນັ້ນບໍ່ຖືກຕ້ອງ ສຳລັບທີ່ຢູ່ອາໄສ. ຜູ້ກ່ຽວບໍ່ໄດ້ຢູ່ແຕ່ບ້ານຈຳປາ ແມ່ນອາໄສຢູ່ບ້ານດຽວກັນກັບຜູ້ຕິດເຊື້ອຜູ້ທີສາມ ເປັນນັກທຸລະກິດ ຢູ່ບ້ານດຽວກັບເພິ່ນ. ເດ້ ມັນບໍ່ແມ່ນຢູ່ບ້ານຈຳປາເນາະ ເຂົາແຈ້ງຂ່າວຢູ່ໃນນັ້ນແຫຼະ. ຈັ່ງຊັ້ນເຮົາກໍເຫັນໄດ້ວ່າ ສະພາບການສອງມື້ຜ່ານມານີ້ເນາະ ພວກເຮົາກໍໄດ້ສືບຄົ້ນຫາກໍລະນີຜູ້ສຳຜັດໃກ້ຊິດກັບຜູ້ຕິດເຊື້ອນີ້ແລ້ວ. ມື້ວານນີ້ເຮົາໄດ້ສືບຄົ້ນຫາອັນມີ 189 ຄົນທີ່ສຳຜັດ ແລ້ວມື້ນີ້ກໍຕິດຕໍ່ໄປອີກ ກໍໄດ້ເພີ່ມອີກຫົກຄົນ ໝາຍຄວາມເປັນ 195 ຄົນ ທີ່ວ່າໄດ້ສຳຜັດກັບຜູ້ເຈັບນີ້ເປັນຄົນ. ອັນນີ້ຕິດຕໍ່ແລ້ວກໍໄດ້ບັນທຶກຂໍ້ມູນເບີໂທລະສັບ ເພື່ອຕິດຕໍ່ປະສານງານກໍລະນີທີ່ວ່າໃນຈຳນວນ 195 ຄົນນີ້ ຫາກວ່າມີອາການໄຂ້ ມີອາການໄອ ເຈັບຄໍ ຫຼືວ່າເຈັບຮູບ ກໍສາມາດປະສານງານໄດ້ໄວ ເພື່ອນຳເຂົາເຈົ້າມາແຍກປ່ຽວ ແລ້ວກໍເກັບຕົວຢ່າງມາກວດເພື່ອຈະຕິດຕໍ່ເນາະ. ແຕ່ວ່າທັງໝົດນັ້ນແມ່ນວ່າເຮົາເກັບມາ 37 ກໍລະນີ ຖືວ່າ ການຕອບບັນຫາດັ່ງກ່າວນີ້ ຈັ່ງຊັ້ນນີ້ຂໍສະເໜີນຳບັນດາທ່ານຢູ່ໃນນີ້ ມີບາງຂໍ້ແນະນຳ ໂດຍສະເພາະແມ່ນຕໍ່ຜູ້ທີ່ສຳຜັດໃກ້ຊິດກັບຜູ້ທີ່ຢັ້ງຢືນວ່າຕິດເຊື້ອແລ້ວ ໝາຍຄວາມວ່າຈຳນວນ 195 ກໍລະນີນີ້ ເຮັດແນວໃດຂໍໃຫ້ເອົາໃຈໃສ່ຢ່າງເຄັ່ງຄັດໃນການຈຳກັດບໍລິເວນຂອງຕົນເອງ 14 ວັນ ຕາມຂໍ້ແນະນຳຂອງຄະນະສະເພາະກິດ ແລ້ວກໍໃຫ້ແຈ້ງຕໍ່ໄປອີກ ຕໍ່ຜູ້ທີ່ຕົນເອງໄດ້ໃກ້ຊິດ ຫຼືວ່າສະຖານທີ່ຕົນເອງທີ່ໄດ້ໄປ ຫຼັງຈາກວ່າເຮົາໄດ້ສຳຜັດກັບຜູ້ທີ່ຕິດເຊື້ອນີ້ແລ້ວເນາະ ເພື່ອວ່າໃຫ້ເພື່ອນຮ່ວມງານ ແລ້ວກໍເສັ້ນທາງທີ່ເຮົາໄປນັ້ນ ໃຫ້ເຂົາເຈົ້າມີສະຕິ ເພື່ອຕິດຕາມອາການຂອງຕົນເອງ. ແລ້ວບັດນີ້ຖ້າວ່າມີອາການໄຂ້ ອາການໄອເນາະ ບັນດາຈຳນວນ 195 ຄົນ ຫາຍໃຈຟືດ ເຈັບຄໍ ຄືອາການທີ່ໄດ້ເລົ່າໄປນັ້ນ ຂໍໃຫ້ລາຍງານໃຫ້ແພດຊາບໂດຍດ່ວນ ຫຼືວ່າຈະໂທມາເບີ 166 ເພື່ອຂໍຄຳແນະນຳໃນການຈັດຕັ້ງປະຕິບັດ.